ຈະເລີນພອນ ຈະເລີນທຳ ພໍ່ອອກແມ່ອອກ ທ່ານຜູ້ສົນໃຈໃນທຳມະທຸກທ່ານ. ຄວາມສຸກ ຄວາມສຳເລັດ ຄວາມທຸກໂສກໝອງໃຈຕ່າງໆນະ ເກີດຂຶ້ນເພາະກຳ ກໍຄືການກະທຳ. ສອງປະການ ຄືກຳໃນອະດີດ ແລະ ກຳໃນປັດຈຸບັນ. ກຳໃນອະດີດກໍໝາຍເຖິງວ່າ ເຮົາໄດ້ກະທຳຄວາມດີຄວາມງາມໄວ້ໃນການກ່ອນ, ເຮົາໄດ້ກະທຳຄວາມຊົ່ວຄວາມບໍ່ດີໄວ້ໃນການກ່ອນ. ສິ່ງເຫຼົ່ານັ້ນກໍຈະຍ້ອນສະໜອງມາຕອບແທນໃຫ້ເຮົາໄດ້ຮັບຜົນໃນສິ່ງເຫຼົ່ານັ້ນ. ປະການທີສອງກໍຄືກຳປັດຈຸບັນ, ການກະທຳປັດຈຸບັນ, ການເຮັດປັດຈຸບັນ. ສິ່ງນີ້ກໍຈະສົ່ງຜົນໃຫ້ເຮົາປະສົບຄວາມສຳເລັດໄດ້ ແລະ ປະສົບຄວາມທຸກໄດ້ເຊັ່ນດຽວກັນ. ດັ່ງນັ້ນ ນັກປາດທ່ານໜຶ່ງຈຶ່ງໄດ້ກ່າວໄວ້ວ່າ ເປັນເລື່ອງຂອງການສະແຫວງຫາ, ບໍ່ແມ່ນເກີດມາເປັນ, ເປັນເລື່ອງຂອງການຕໍ່ສູ້, ບໍ່ແມ່ນນັ່ງເບິ່ງດວງ, ເປັນເລື່ອງຂອງຄວາມຊ່ຽວຊານ, ບໍ່ແມ່ນໂຊກຊວຍ, ເປັນເລື່ອງຂອງການຝຶກຝົນ, ບໍ່ແມ່ນບຸນຫຼົ່ນທັບ, ເປັນເລື່ອງຂອງຄວາມສາມາດ, ບໍ່ແມ່ນວາດສະໜາ, ເປັນເລື່ອງຂອງພອນສະແຫວງ, ບໍ່ແມ່ນພອນສະຫວັນ. ຈະເຫັນໄດ້ວ່າ ຄຳທີ່ນັກປາດໄດ້ກ່າວມານີ້ ກໍໝາຍເຖິງວ່າກຳໃໝ່ທີ່ເຮົາຈະສ້າງ, ທີ່ເຮົາຈະພັດທະນາຕົນ, ທີ່ເຮົາຈະພັດທະນາຊີວິດຂອງເຮົາໃຫ້ກ້າວໜ້າໄປໃນທາງທີ່ດີ, ໃຫ້ມີຄວາມຈະເລີນຮຸ່ງເຮືອງ. ຊີວິດທີ່ຈະສົດໃສໄພໂລດ, ມີຄວາມກ້າວໜ້າ, ຕ້ອງດຳເນີນຕາມຫຼັກພຸດທະວິທີ ແລ້ວທ່ານຈະມີສຸກທັງຫ້າລະດັບ ກໍຄື ໜຶ່ງ ທຳດີມີສຸກ, ສອງ ມັ່ງມີສີສຸກ, ສາມ ສົມບູນພູນສຸກ, ສີ່ ຢູ່ດີມີສຸກ, ຫ້າ ຢູ່ເຢັນເປັນສຸກ. ປະການທີໜຶ່ງ ທຳດີມີສຸກ ຕ້ອງປະກອບດ້ວຍຄຸນນະທຳຄື ລະຊົ່ວ, ເວັ້ນຈາກກາຍທຸດຈະລິດ, ວະຈີທຸດຈະລິດ, ມະໂນທຸດຈະລິດ. ປະພຶດຊອບ, ດຳລົງຢູ່ໃນກາຍສຸຈະລິດ, ວະຈີສຸຈະລິດ, ມະໂນສຸຈະລິດ. ປະກອບຄວາມດີ, ຈະເລີນຢູ່ໃນທານ, ສິນ, ພາວະນາ. ມີລະບຽບວິໄນ, ຮູ້ຈັກຄວບຄຸມພຶດຕິກຳຂອງຕົນເອງ, ບໍ່ໃຫ້ເປັນທຸກໂທດແກ່ບຸກຄົນອື່ນ. ປະການທີສອງ ມັ່ງມີສີສຸກ ຕ້ອງປະກອບດ້ວຍຄຸນນະທຳຄື ຂະຫຍັນຫາ, ບໍ່ກຽດຄ້ານໃນການຫາລ້ຽງຊີບ, ຮັກສາດີ, ບໍ່ຟຸມເຟືອຍ ຫຼືວ່າຈັບຈ່າຍໃນທາງທີ່ບໍ່ຈຳເປັນ. ມີກັນລະຍານະມິດ, ບໍ່ຄົບຄົນທີ່ຈະນຳພາໄປສູ່ຄວາມຫາຍະນະ. ເພິ່ນຈຶ່ງວ່າ ຄົບຄົນພານ, ພານພາໄປຫາຜິດ, ຄົບບັນດິດ, ບັນດິດພາໄປຫາຜົນ. ລ້ຽງຊີວິດເໝາະສົມ, ບໍ່ເສຍເກີນໄດ້, ບໍ່ໃຊ້ເກີນມີ, ແຕ່ໃຊ້ໃຫ້ພໍດີກັບຖານະ, ເພາະຖ້າຂາດຄວາມພໍດີ, ທ່ານຈະເປັນໜີ້ຕະຫຼອດການ. ປະການທີສາມ ສົມບູນພູນສຸກ ຕ້ອງປະກອບດ້ວຍຄຸນນະທຳຄື ບໍ່ມີໜີ້ສິນ, ເພາະຮູ້ຈັກອົດທົນ, ອົດກັ້ນ, ອົດອອມ, ຈຶ່ງບໍ່ອົດຢາກ, ພໍກິນພໍໃຊ້, ບໍ່ຂາດແຄນ, ເພາະອຳນາດການຮູ້ຈັກແບ່ງກິນແບ່ງເກັບ, ໄຮ້ໂລກໂສກໄພ, ປາສະຈາກໂລຄາພະຍາດ ແລະ ກິເລດບຽດບຽນ, ເພາະອຳນາດອະນາໄມທັງກາຍ ແລະ ຈິດ. ຈິດໃຈເຍືອກເຢັນດ້ວຍອຳນາດຂັນຕິທຳ ແລະ ເມດຕາທຳ. ປະການທີສີ່ ຢູ່ດີມີສຸກ ຕ້ອງປະກອບດ້ວຍຄຸນນະທຳຄື ໂອບອ້ອມອາລີ, ເຈັບເບິ່ງໄຂ້, ຕາຍເບິ່ງຜີ, ມີຊ່ວຍເຫຼືອ, ບໍ່ແລ້ງນ້ຳໃຈ. ວະຈີໄພເລາະ, ເວົ້າຈາອ່ອນຫວານ, ເວົ້າປະສານສາມັກຄີ, ເວົ້າມີສາລະ, ສົງເຄາະທຸກຄົນ. ການເສຍສະຫຼະເກື້ອໜູນດ້ວຍກະລຸນາຍັງໂລກ, ຍັງໂລກາໃຫ້ເປັນສຸກ, ວາງຕົນພໍດີ, ບໍ່ມີ